ະບາຍດີ. ມື້ນີ້ມາຮັບລູກຄ້າຢູ່ທາງໂຄງການສາລະຄຳເດີ ຫຼັງໂຮງງານເບຍລາວເນາະ. ນີ້ ອັນນີ້ລູກຄ້າກໍມາຮອດແລ້ວລາຍໜຶ່ງ ແລ້ວຍັງປະມານສອງສາມລາຍທີ່ຈະອອກ ກຳລັງອອກມາແດ່ ແລ້ວກະນັດຕອນແລງແດ່. ຜູ້ໃດທີ່ວ່າສົນໃຈກະຢາກໄດ້ດິນເຂດນີ້ກະມາເບິ່ງໄດ້ເນາະ. ວ່າໂຊນນີ້ບໍ່ຖົມ ມັນບໍ່ມີແຕ່ເຂດ. ດຽວຕອນນັ້ນຈະເປັນໂຮງງານເບຍລາວພີ່ນ້ອງ ດຽວຈະໃຫ້ເບິ່ງ ແຕ່ວ່າກ້ອງຊູມບໍ່ໄດ້ ເພາະວ່າມັນເປັນບັນທຶກຄູ່ເນາະ. ນີ້ເຫັນບໍ່ ຕົວຕຶກທີ່ເຮົາເຫັນແມ່ນໂຮງງານເບຍລາວ ຢູ່ຫ່າງດິນຂອງເຮົານີ້ປະມານ 800 ແມັດ ຫຼືວ່າຫຼັກໜຶ່ງ ຫຼາຍຫຼັກໜຶ່ງນີ້ກໍໄດ້. ເຂົ້າມາແປັບດຽວແລ້ວກໍແມ່ນດິນຈັດສັນຂອງເຮົາຕົວນີ້ເລີຍ. ຕົວພື້ນຫຍ້າສີຂຽວນີ້ແມ່ນໝົດເລີຍເນາະ ເດ້ ຕອນນີ້ແມ່ນໝົດເລີຍ. ສະພາບຍັງບຸກເບີກຍັງບໍ່ທັນແລ້ວເດີ ປະມານວັນສຸກເຮົາຊິເລີ່ມເອົາກົນຈັກເຂົ້າມາ ເລີ່ມເຮັດເສັ້ນທາງ ແລ້ວກໍປັບເກດທາງໜ້າໃຫ້ມັນພຽງງາມໆເລີຍ. ຕົວນີ້ໂນນສູງຂະໜາດເລີຍຕົວນີ້ນະ ຕົວນີ້ດິນເດີມໆບໍ່ໄດ້ຖົມເລີຍເນາະ. ສ່ວນຕົວລຸ່ມໄປຫັ້ນຈະເປັນທົ່ງນາ ຕົວນັ້ນຈະໄດ້ຖົມເນາະ. ອັນນີ້ ຕົວນີ້ບໍ່ໄດ້ຖົມ ຕົວລຸ່ມຫັ້ນຈະໄປທາງຫຼັງຈະໄດ້ຖົມເນາະ. ຕົວນີ້ລາຄາໜຶ່ງ ຕົວທົ່ງນາລາຄາໜຶ່ງ ແລ້ວຕົວສຸດທາງປາຍຕິດກັບແພງເຮືອນຫຼັງນັ້ນຈະແມ່ນລາຄາໜຶ່ງເນາະ. ລາຄາຕົວທາງປາຍສຸດ 690,000 ກີບຕໍ່ແມັດກາເລ. ຕົວທົ່ງນາ ຕົວແຖວຕົວງົວຢູ່ນີ້ແມ່ນ 890,000. ສ່ວນຕົວໂນນໆທີ່ຂ້າພະເຈົ້າຢືນຢູ່ນີ້ເນາະ ຕົວທີ່ລູກຄ້າເລາະເບິ່ງນີ້ແມ່ນ 990,000. ສາມາດແທກເອົາຂະໜາດເລີ່ມຕົ້ນ 10 ຄູນ 20 ຫຼືວ່າ 10 ຄູນ 22 ຂຶ້ນໄປເນາະ. ຢາກໄດ້ຂະໜາດໃຫຍ່ສ່ຳໃດກໍແທກເອົາໄດ້ຕາມງົບເນາະພີ່ນ້ອງເນາະ. ຈ່າຍກ່ອນ 30% ສ່ວນທີ່ເຫຼືອຜ່ອນໄດ້ 2 ປີ ບໍ່ມີດອກເບ້ຍເດີ. ມີໄຟຟ້າ ມີນ້ຳປະປາ ມີທາງປູຫີນເບສະຄອດ. ຮັບປະກັນວ່າທຳເລຕົວນີ້ເໝາະສົມສຸດ ປຸກເຮືອນປຸກຊານຢູ່ ເຮັດຫ້ອງແຖວໃຫ້ເຊົ່າ ກະກາຣັນຕີໄດ້ວ່າເຕັມແນ່ນອນເນາະ. ຄົນມາຊອກຫ້ອງແຖວແຖວນີ້ກະບໍ່ອຶດບໍ່ຢາກ ຄົນມາຊອກຫ້ອງແຖວເນາະ. ທ່ານໃດທີ່ວ່າມີງົບຢາກລົງທຶນດ້ານອາພາດເມັນຫ້ອງແຖວຈັ່ງຊີ້ ໂຄງການນີ້ຂ້າພະເຈົ້າກາຣັນຕີວ່າຕອບໂຈດເດີ ເພາະມັນຢູ່ໃກ້ກັບໂຮງງານເບຍລາວ ແລ້ວກະໃກ້ກັບໂຮງງານຫຍັງຕ່າງໆ ເຂດນີ້ເນາະ ໃກ້ສະຖານີທ່ານາແລ້ງ ໃກ້ສະຖານີລົດໄຟເນາະ ແຖວນີ້ນະ. ບໍ່ເຊື່ອກໍເຂົ້າມາເບິ່ງສະຖານທີ່ດິນຕົວຈິງໄດ້ເລີຍ. ດິນງາມໆແບບນີ້ເລີຍແຫຼະ ເຮືອນຄົນອ້ອມທຸກດ້ານເລີຍເນາະ. ເສັ້ນທາງຜ່າກາງນີ້ເລີຍ ຕາມປະລັງເນາະ ຕາມແຜນຜັງປະລັງດິນທີ່ຂ້າພະເຈົ້າລົງໃຕ້ຄອມເມັນເດີ. ທ່ານໃດທີ່ວ່າສົນໃຈກໍເຂົ້າໄປເບິ່ງໄດ້.